ສະບາຍດີ, ທ່ານເຄີຍຮູ້ບໍ່ວ່າແມ່ນໃຜເປັນຜູ້ຄິດຄົ້ນສູດຂອງສີທີ່ເຮົານຳໃຊ້ງານມາທຸກວັນນີ້ ແລະ ເປັນຄົນທຳອິດທີ່ຄົ້ນພົບລັກສະນະການເບິ່ງເຫັນຂອງສາຍຕາ? ມື້ນີ້ຊິມາເວົ້າປະຫວັດຫຍໍ້ຂອງທ່ານ ໂທມັສ ຢັງ. ສະບາຍດີ, ຂ້າພະເຈົ້າຊື່ນາງ ແກ້ວຕາ ແກ້ວສົມພວງ. ມື້ນີ້ຊິມາລາຍງານປະຫວັດຫຍໍ້ຂອງທ່ານ ໂທມັສ ຢັງ ນຳພາໂດຍອາຈານ ປະວີ ສຸວັນນະວົງ. ທ່ານ ໂທມັສ ຢັງ ເປັນຄົນທຳອິດທີ່ຄົ້ນພົບລັກສະນະການເບິ່ງເຫັນຂອງສາຍຕາ ຍ້ອນການປ່ຽນແປງຕາມສະພາບຂອງແກ້ວຕາ ແລະ ກ່າວໄວ້ວ່າ ການເບິ່ງພາບບໍ່ແຈ້ງ ຫຼື ພາບມົວ ເປັນເພາະແກ້ວຕາມີຄວາມໂຄ້ງບໍ່ຄົງທີ່ ຈຶ່ງເຮັດໃຫ້ການເບິ່ງເຫັນພາບເປັນພາບມົວ. ຄຳວ່າ ໂທມັສ ຢັງ ໄດ້ມາຈາກຄ່າຂອງໂມດູລັສຂອງຢັງເອງ ຫາຈາກຄ່າມິນິດຂອງອັດຕາການປ່ຽນແປງຂອງຄວາມກົດດັນຕໍ່ຄວາມຄຽດທີ່ມີຄ່າໜ້ອຍ ສາມາດຫາຈາກຄວາມຊັນຂອງກຣາຟິກ ຄວາມສຳພັນຄວາມກົດດັນຄວາມຄຽດທີ່ໄດ້ຈາກການດຶງຄ່າໂມດູລັສຂອງຢັງເອງ. ຕາມຊາວອັງກິດເພິ່ນເອີ້ນວ່າ ໂທມັສ ຢັງ ເຊິ່ງເປັນນັກຟີຊິກສາດ ແລະ ແພດສາດ ແລະ ຜູ້ສຶກສາກ່ຽວກັບວັດທະນະທຳ ວັດຖຸບູຮານຂອງເອຢິບອີກດ້ວຍ. ໃນຂະນະທີ່ຮຽນຢູ່ນັ້ນ, ເພິ່ນໄດ້ເຮັດການທົດລອງຫຼາຍໆຢ່າງ, ເນື່ອງຈາກສົນໃຈກ່ຽວກັບສາຍຕາ ແລະ ການເບິ່ງເຫັນ, ຈຶ່ງເຮັດໃຫ້ເປັນຈຸດປະສົງໃຫ້ເພິ່ນຄົ້ນຄວ້າໃນເລື່ອງທຳມະຊາດຂອງແສງຢ່າງລະອຽດ, ທັງຈາກໜັງສືຂອງຮອຍເກັນ ແລະ ຂອງນິວຕັນ, ໂດຍພິຈາລະນາຈາກຄື້ນນ້ຳທະເລສາບ ແລະ ນຳມາໃສ່ກັບແສງ ໂດຍເຈາະຮູສອງຮູໃກ້ໆກັນທີ່ແຜ່ນເຈ້ຍ ແລ້ວໃຫ້ແສງສ່ອງຜ່ານແຜ່ນເຈ້ຍນັ້ນ, ເຮັດໃຫ້ແສງຈາກສອງແຫ່ງນັ້ນມາລວມກັນເກີດຄວາມແຈ້ງຫຼາຍຂຶ້ນ. ສະຫຼຸບແລ້ວວ່າເປັນຄື້ນຂອງແສງ. ຫຼັກເກນຂອງເພິ່ນຍັງອະທິບາຍເຖິງແຖບມືດ ແລະ ແຖບແຈ້ງ ທີ່ມາຈາກແຫ່ງກຳເນີດແສງສອງແຫ່ງ, ເຊິ່ງເປັນການສະໜັບສະໜູນຄື້ນແສງຂອງຮອຍເກັນເປັນຢ່າງດີ ແລະ ໄດ້ລວບລວມຂໍ້ມູນນັ້ນໄວ້. ທ່ານ ໂທມັສ ຢັງ ເກີດເມື່ອວັນທີ 14 ມິຖຸນາ ປີ ຄ.ສ. 1773 ທີ່ໝູ່ບ້ານເວນຕັນໃນປະເທດອັງກິດ, ເປັນບຸດຄົນສຸດທ້າຍຂອງພີ່ນ້ອງທັງ 10 ເປັນນັກຟີຊິກສາດຊາວອັງກິດ. ເພິ່ນມີຄວາມສະຫຼຽວສະຫຼາດຕັ້ງແຕ່ນ້ອຍໆ, ເຖິງຂະໜາດເວົ້າໄດ້ 12 ພາສາ. ເມື່ອອາຍຸ 14 ປີ, ຜົນງານດີເດັ່ນຂອງເພິ່ນກໍຄື ໂມດູລັສຂອງຢັງ. ນອກຈາກນີ້ເພິ່ນຍັງຊ່ວຍຂຽນໜັງສືສາລານຸກົມ ມິຕານິກາ ໃນຫຼາຍໆບົດຄວາມ ແລະ ຍັງສຶກສາອັກສອນເອຢິບບູຮານ ເຊັ່ນດຽວກັບ ມອງຟອງຊົວ ຊອງປອຣິໂຢ. ເພິ່ນເຂົ້າຮຽນແພດທີ່ໂຮງຮຽນແພດ ແລະ ໄປຮຽນຕໍ່ທີ່ມະຫາໄລເອດິນເບີກ ໃນສະກອດແລນ, ມະຫາວິທະຍາໄລກອດຕິງເຈັນ ທີ່ປະເທດເຢຍລະມັນ ແລະ ມະຫາວິທະຍາໄລແຄມບິດ ໃນປະເທດອັງກິດ ຈົນສຳເລັດໃນປີ ຄ.ສ. 1800. ມາໃນປີ 1802 ເພິ່ນໄດ້ຮັບການແຕ່ງຕັ້ງເປັນສາດສະດາຈານ ແລະ ເລຂາທິການຝ່າຍຕ່າງປະເທດຂອງແສງ ແລະ ງານຄົ້ນຄວ້າຂອງສີ ແລະ ງານຄົ້ນຄວ້າເລື່ອງຂອງສີ. ເພິ່ນໄດ້ໃຫ້ສູດກ່ຽວກັບແມ່ສີທັງສາມ ຄື ສີເຫຼືອງ, ສີແດງ ແລະ ສີນ້ຳເງິນ ໄວ້ເປັນທິດສະດີທີ່ໃຊ້ງານຈົນເຖິງປັດຈຸບັນນີ້. ເພິ່ນຍັງສົນໃຈກ່ຽວກັບເລື່ອງພະລັງງານຫຼາຍ ແລະ ໃຫ້ຄຳຈຳກັດຄວາມຄຳວ່າພະລັງງານ ຄືຄຸນສົມບັດຂອງລະບົບຄວາມສາມາດທີ່ເຮັດໄດ້. ທັງຍັງຄົ້ນຄວ້າກ່ຽວກັບທິດສະດີແຄໂລຣີຂອງຄວາມຮ້ອນ ແລະ ອະທິບາຍເຖິງຄວາມເຄັ່ງຕຶງຂອງໜ້ານ້ຳ ແລະ ຍືດຫຍຸ່ນຂອງສານບາງຊະນິດ ທີ່ເຮົາຮູ້ຊື່ກັນວ່າ ຢັງໂມດູລັສໄວ້ຢ່າງສົມບູນ, ລວມເຖິງການແປພາສາຮີໂຣກຣາຟິກຂອງຊາວເອຢິບອີກ.